ວັນທີ 11 ສິງຫາ 2026 ນີ້, ທ່ານ ບຸນເລີດ ລັດຖະພອນ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງບົວວຽງຄຳ, ທ່ານ ສຸມົນທຽນ ໄຊຍະວົງ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກຊັນ ໄດ້ສົມທົບກັບອຳນາດການປົກຄອງບ້ານນາຫົວພູ ລົງກວດກາເບິ່ງເສັ້ນທາງແຕ່ບ້ານບົວວຽງຄຳ ຫາບ້ານນາຫົວພູ, ບ້ານນາສະຫວັນ ເມືອງປາກຊັນ, ເຊິ່ງປັດຈຸບັນເສັ້ນທາງດັ່ງກ່າວແມ່ນມີການເປ່ເພ ເນື່ອງຈາກມີຝົນຕົກຕິດຕໍ່ກັນຫຼາຍວັນ, ຈຶ່ງເຮັດໃຫ້ການສັນຈອນໄປມາສ້າງຄວາມຫຍຸ້ງຍາກລຳບາກໃຫ້ແກ່ພໍ່ແມ່ປະຊາຊົນໃນເຂດດັ່ງກ່າວ. ສະນັ້ນ, ທາງປະທານຄະນະຕາແສງບົວວຽງຄຳ ຈຶ່ງໄດ້ມີການສົມທົບກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກຊັນ ແລະ ອຳນາດການປົກຄອງບ້ານນາຫົວພູ ເພື່ອຊອກຫາວິທີແກ້ໄຂສ້ອມແປງບ່ອນທີ່ເປ່ເພເປັນຂຸມເປັນບວກ ເພື່ອເຮັດໃຫ້ການສັນຈອນໄປມາໄດ້ມີຄວາມສະດວກ ແລະ ຮັບປະກັນຄວາມປອດໄພ ປາສະຈາກການເກີດອຸບັດຕິເຫດຕ່າງໆທີ່ຈະເກີດຂຶ້ນ. ທັງນີ້ກໍເພື່ອແນໃສ່ເຮັດໃຫ້ການສັນຈອນຂອງພໍ່ແມ່ປະຊາຊົນໃນເຂດບ້ານອ້ອມຂ້າງ ແລະ ບ້ານໃກ້ຄຽງ ກໍຄືຢູ່ເມືອງປາກຊັນ ໄດ້ມີຄວາມສະດວກສະບາຍໃນການຄົມມະນາຄົມ, ຂົນສົ່ງໄປມາຫາສູ່ກັນໃຫ້ມີຄວາມປອດໄພ.